ສຳລັບພິທີດັ່ງກ່າວແມ່ນໄດ້ຈັດຂຶ້ນໃນຄ່ຳວັນທີ 1 ແລະ ວັນທີ 2 ສິງຫາ 2026 ນຳໂດຍພະອາຈານ ຄູມິດ ອຸດທະຍາເມທີ ຮອງປະທານອົງການພຸດທະສາສະໜາສຳພັນເມືອງໄຊທານີ ເຈົ້າອະທິການວັດສີສະຫວາດ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມໂດຍ ພະອາຈານປະລິນຍາເອກ ໂສພາ ສີບຸນເຮືອງ ປະທານອົງການພຸດທະສາສະໜາສຳພັນເມືອງໄຊທານີ ພ້ອມດ້ວຍເລຂາພັກບ້ານ, ນາຍບ້ານ, ພະສົງສາມະເນນ, ພຸດທະສາສະໜາສະນິກະຊົນ ແລະ ຜູ້ທີ່ມີຈິດໃຈສັດທາຈາກສອງຝັ່ງ ກໍຄືລາວ ແລະ ໄທ ເຂົ້າຮ່ວມດ້ວຍກັນ. ໃນງານບຸນຜ້າປ່າສາມັກຄີ ຖືເປັນຮີດຄອງປະເພນີອັນດີງາມທາງພຸດທະສາສະໜາ ທີ່ສືບທອດກັນມາແຕ່ບູຮານ, ມີຄວາມໝາຍເປັນການເປີດໂອກາດໃຫ້ພຸດທະສາສະໜາສະນິກະຊົນໄດ້ຮ່ວມກັນສ້າງບຸນກຸສົນ ດ້ວຍການຖວາຍປັດໄຈ ແລະ ສິ່ງຂອງຕ່າງໆ ເພື່ອນຳໄປທຳນຸບຳລຸງພຸດທະສາສະໜາ, ພັດທະນາສາສະໜາ ແລະ ກໍການສ້າງຄວາມສາມັກຄີຮ່ວມກັນຢູ່ໃນສັງຄົມ. ສຳລັບການຈັດງານບຸນໃນປີນີ້ແມ່ນມີຈຸດປະສົງລະດົມທຶນເພື່ອສືບຕໍ່ໃນການກໍ່ສ້າງກຸຕິ, ສາລາ, ໂຮງທຳ, ສືບຕໍ່ສ້າງໂຮງຮຽນທີ່ຍັງບໍ່ທັນສຳເລັດ ເພື່ອໃຫ້ເປັນສະຖານທີ່ສຶກສາຮ່ຳຮຽນຂອງເດັກນ້ອຍ ແລະ ເຍົາວະຊົນ, ພ້ອມທັງສືບຕໍ່ພັດທະນາວັດວາໃຫ້ມີຄວາມຮຸ່ງເຮືອງຖາວອນ. ຕະຫຼອດ 2 ວັນຂອງການຈັດງານ ໄດ້ມີການປະກອບພິທີທາງສາສະໜາຕາມຮີດຄອງປະເພນີ ປະກອບມີພິທີຖວາຍຜ້າປ່າສາມັກຄີ, ຖວາຍປັດໄຈ, ຖວາຍສັງຄະທານ ແລະ ການຮ່ວມເປັນເຈົ້າພາບໂຮງທານນັ້ນເອງ. ພ້ອມດຽວກັນນັ້ນ, ພວກເຮົາຍັງມີເປັນສຽງສຳພາດຂອງພະອາຈານປະລິນຍາເອກ ໂສພາ ສີບຸນເຮືອງ ປະທານ ອພສ ເມືອງໄຊທານີ ໃຫ້ກັບທ່ານຜູ້ຊົມຕິດຕາມຮັບຟັງນຳກັນເພີ່ມຕື່ມ. ນັ້ນ ໃນນາມອາດຕະມາພາບຕາງໜ້າໃຫ້ອົງການພຸດທະສາສະໜາສຳພັນເມືອງໄຊທານີ ໂດຍສະເພາະຄະນະສົງທົ່ວເມືອງໄຊທານີ ໂດຍສະເພາະບ້ານໂພນສະຫວັນ ກໍແມ່ນຂໍເຊີນຊວນອອກຕົນຍາດໂຍມສາທຸຊົນ ໃນການບູລະນະສ້າງສາໂຮງຮຽນປະຖົມ ຫຼື ມັດທະຍົມ ໃຫ້ແກ່ສາທຸຊົນ ຫຼືວ່າໃຫ້ແກ່ນ້ອງນ້ອຍເຍົາວະຊົນຊາວໜຸ່ມ ແລ້ວກະທາງຄະນະສົງເນາະ ໂດຍສະເພາະໃນມື້ນີ້ ໃນງານບຸນຜ້າປ່າຂອງພວກເຮົາກໍແມ່ນມີບັນຍາກາດຟົດຟື້ນມ່ວນຊື່ນ ຈາກອອກຕົນຍາດໂຍມທົ່ວສາລະທິດ ເພື່ອມາຖວາຍບຸນຜ້າປ່າໃນຄັ້ງນີ້ເນາະ ໂດຍການເປັນເຈົ້າອະທິການ ການນຳພາສ້າງ ກໍແມ່ນພະອາຈານມິດ ອຸດທະຍາເມທີ ຮອງ ອພສ ເມືອງໄຊທານີ ທີ່ເປັນຜູ້ລະດົມຂົນຂວາຍໃນການກໍ່ສ້າງໂຮງຮຽນປະຖົມໃຫ້ແກ່ບ້ານໂພນສະຫວັນ ກໍຄືໃຫ້ເດັກນ້ອຍເຍົາວະຊົນພວກເຮົາໄດ້ມີບ່ອນຮ່ຳຮຽນຂຽນອ່ານ ແລ້ວກະອຳນວຍຄວາມສະດວກ ເນື່ອງຈາກວ່າໂຮງຮຽນຫຼັງເກົ່າໄດ້ຜຸເພ ໄດ້ເປ່ເພເນາະ. ດັ່ງນັ້ນ ໃນນາມອົງການພຸດທະສາສະໜາສຳພັນ ຈຶ່ງໄດ້ມອບໃຫ້ພະອາຈານມິດ ອຸດທະຍາເມທີ ເປັນຜູ້ລະດົມໃນການສ້າງໂຮງຮຽນດັ່ງກ່າວເນາະ ຈົນມາເຖິງປັດຈຸບັນນີ້ໄດ້ 70 ເປີເຊັນ. ແລ້ວກໍຂໍຈະເລີນພອນ ຂໍເຊີນຊວນອອກຕົນຍາດໂຍມທັງຫຼາຍ ຜູ້ໃຈບຸນໃຈສັດທາ ໄດ້ຮ່ວມສ້າງໂຮງຮຽນ ເພື່ອປະໂຫຍດໃຫ້ແກ່ລູກຫຼານ ປະໂຫຍດໃຫ້ແກ່ບ້ານເມືອງຂອງພວກເຮົາ. ແລະ ນອກຈາກນັ້ນແລ້ວເນາະ ຍັງໄດ້ມີການຈັດພິທີບາສີສູ່ຂວັນຕາມຮີດຄອງປະເພນີລາວ ເພື່ອເປັນສິລິມົງຄຸນອວຍພອນໃຫ້ແກ່ຜູ້ທີ່ມາຮ່ວມງານ ມີຄວາມສຸກຄວາມຈະເລີນ, ປະສົບຄວາມໂຊກດີ, ມີສຸຂະພາບແຂງແຮງ ແລະ ມີຄວາມສາມັກຄີ, ເຊິ່ງເປັນອີກໜຶ່ງພິທີກຳສຳຄັນທີ່ສະແດງອອກທາງດ້ານເອກະລັກວັດທະນະທຳລາວນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນພາບບັນຍາກາດໃນວັນທີ 1 ແລະ ວັນທີ 2. ໃນຄ່ຳວັນທີ 30 ກໍລະກົດ 2026 ນີ້ ນຳພາໂດຍທ່ານ ວິໄຊ ໄຊທານີ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງສີໂຄດຕະບອງ, ມີພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນນັ້ນ ທ່ານ ວິໄຊ ໄຊທານີ ໄດ້ກ່າວວ່າ ການຈັດຕັ້ງປະຕິບັດໃນຄັ້ງນີ້ແມ່ນໄດ້ເນັ້ນໃສ່ການຮື້ຖອນ ແລະ ການຈັດຄວາມເປັນລະບຽບຂອງທັງປ້າຍໂຄສະນາ, ປ້າຍປະຊາສຳພັນທີ່ຕິດຕັ້ງບໍ່ຖືກລະບຽບ, ລວມທັງແນະນຳໃຫ້ບັນດາຜູ້ປະກອບການຍົກຍ້າຍສິນຄ້າທີ່ນຳມາວາງລ້ຳເຂດຂອງທາງສາທາລະນະ ໃຫ້ກັບເຂົ້າສູ່ເຂດທີ່ກຳນົດໄວ້ ເພື່ອຮັກສາຄວາມເປັນລະບຽບຮຽບຮ້ອຍ, ຄວາມສະອາດ ແລະ ຄວາມປອດໄພໃນການສັນຈອນ. ຈາກການລົງກວດກາພົບວ່າຜູ້ປະກອບການທັງຫົກພາກສ່ວນໄດ້ໃຫ້ຄວາມຮ່ວມມືເປັນຢ່າງດີ, ໂດຍໄດ້ພ້ອມໃຈປັບປຸງ ແລະ ກໍດຳເນີນການຕາມຄຳແນະນຳຂອງທາງຄະນະກຳມະການ. ການຈັດລະບຽບໃນຄັ້ງນີ້ແມ່ນເປັນສ່ວນໜຶ່ງຂອງການປະຕິບັດແຜນງານຂອງເມືອງສີໂຄດຕະບອງ ໃນການສ້າງສະພາບແວດລ້ອມເມືອງໃຫ້ສະອາດ, ຈົບງາມ, ເປັນລະບຽບ ແລະ ສ້າງພາບຄວາມຈົບງາມທີ່ດີໃຫ້ແກ່ນະຄອນຫຼວງວຽງຈັນນັ້ນເອງ. ແລະ ພ້ອມດຽວກັນນັ້ນ, ທາງລາຍການເຮົາຍັງມີເປັນສຽງສຳພາດຂອງທ່ານ ວິໄຊ ໄຊທານີ, ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງສີໂຄດຕະບອງ ໃຫ້ທຸກທ່ານຮັບຊົມຮັບຟັງນຳກັນເພີ່ມຕື່ມ. ເມືອງພວກເຮົາ ຫຼືວ່າການນຳເມືອງພວກເຮົາກໍໃຫ້ຄວາມສຳຄັນໃນການແກ້ໄຂ ຫຼືວ່າສະກັດກັ້ນປາກົດການຫຍໍ້ທໍ້ຢູ່ໃນຂອບເຂດເມືອງສີໂຄດຕະບອງ, ໂດຍສະເພາະການຂຶ້ນປ້າຍໂຄສະນາບໍ່ຖືກຕາມລະບຽບກົດໝາຍ, ການວາງຂາຍເຄື່ອງຊະຊາຍກີດຂວາງຂອບເຂດສະຫງວນທີ່ທາງການຈັດຕັ້ງກຳນົດໃຫ້ເນາະ. ຄັນຊັ້ນທາງຄະນະສະເພາະກິດເມືອງສີໂຄດຕະບອງໄດ້ເອກະພາບກັນໃນການເຄື່ອນໄຫວຄະນະສະເພາະກິດແກ້ໄຂບັນຫາດັ່ງກ່າວ, ໂດຍກຳນົດແບບແຜນການເຄື່ອນໄຫວນີ້ຖືວ່າທຸກໆວັນພຸດ ແລະ ວັນສຸກຂອງທຸກໆທິດ, ຄະນະກຳມະການພວກເຮົາເອົາເປັນແບບແຜນໃນການເຄື່ອນໄຫວ. ຂັ້ນຕອນໃນການເຄື່ອນໄຫວຈະເລີ່ມຕົ້ນໃຫ້ໂອກາດແກ່ເປົ້າໝາຍທີ່ວ່າບໍ່ຖືກຕ້ອງຕາມລະບຽບຫັ້ນ ໂດຍການເຮັດບົດບັນທຶກກ່າວເຕືອນ, ຖ້າບໍ່ໃຫ້ການຮ່ວມມື ຫຼືວ່າບໍ່ມີການປັບປຸງແກ້ໄຂ, ພວກເຮົາຈະລົງໃຊ້ມາດຕະການຕາມລະບຽບກົດໝາຍ ໂດຍມີການເລີກຮື້ເກັບເຄື່ອງທີ່ວາງການກີດກັນຂອບເຂດສະຫງວນຫັ້ນແຫຼະເນາະ. ຄວາມບໍ່ເປັນລະບຽບຮຽບຮ້ອຍແມ່ນທາງພວກເຮົາໄດ້ແມ່ນກຳນົດໃນແບບນັ້ນ. ສະເພາະຢູ່ໃນເມືອງສີໂຄດຕະບອງ ພວກເຮົາໄດ້ກຳນົດເປົ້າໝາຍຫຼັກຢູ່ໃນສີ່ຫ້າຖະໜົນສາຍຫຼັກຂອງເມືອງ, ໂດຍສະເພາະຖະໜົນສຸພານຸວົງ, ຖະໜົນອາຊຽນ, ດົງນາທອງ, 13 ເໜືອ, ຖະໜົນໜອງບົວທອງ, ໜອງບຶກເນາະ. ອັນນັ້ນແມ່ນຖະໜົນຈຸດສຸມ, ແຕ່ຄວາມເປັນຈິງກໍໝາຍຄວາມວ່າໃນຂອບເຂດເມືອງສີໂຄດຕະບອງ ພວກເຮົາຈະມີການຕິດຕາມກວດກາເປັນແຕ່ລະໄລຍະເນາະ. ສະເພາະມື້ນີ້ແມ່ນວ່າເຮົາເລີ່ມຕົ້ນໃນການໃຊ້ມາດຕະການຢູ່ຕາມຖະໜົນໜອງບົວທອງ ໜອງບຶກນີ້ເປັນຈຸດລິເລີ່ມໃນການໃຊ້ມາດຕະການຕໍ່ຜູ້ທີ່ຝ່າຝືນທີ່ເຮົາໄດ້ໄປກ່າວໄປເຕືອນແລ້ວ. ຍົກຕົວຢ່າງຄືມື້ນີ້ກໍຊິແມ່ນການເກັບປ້າຍທີ່ວ່າຕັ້ງຢູ່ໃນຟຸດບາດ ບໍ່ຮັບປະກັນທາງດ້ານເນື້ອໃນ, ບໍ່ຮັບປະກັນໃນການຕິດຕັ້ງ ທີ່ມີຄວາມສ່ຽງສ້າງຜົນກະທົບຕໍ່ອຸບັດຕິເຫດ ຫຼືວ່າສ້າງຄວາມບໍ່ເປັນລະບຽບຮຽບຮ້ອຍຕໍ່ຖະໜົນຫຼວງຫັ້ນເນາະ. ກໍໝາຍຄວາມວ່າມື້ນີ້ເປັນມື້ເລີ່ມຕົ້ນຂອງຄະນະພວກເຮົາ ເອົາຖະໜົນໜອງບົວທອງ ໜອງບຶກນີ້ເປັນຈຸດລິເລີ່ມ, ແຕ່ຫຼັງຈາກນັ້ນໄປພວກເຮົາກໍຈະເຄື່ອນໄປຕາມແຜນທີ່ພວກເຮົາໄດ້ກຳນົດໄວ້ຫັ້ນ. ໃນເຂດວຽກງານກະສິກຳກໍຄືການປູກຝັງໃນປີທີ່ຜ່ານມາແມ່ນສາມາດບັນລຸບັນດາຄາດໝາຍ ແລະ ແຜນວຽກງານຈຸດສຸມຫຼາຍດ້ານ. ອັນພົ້ນເດັ່ນແມ່ນການຜະລິດເຂົ້າ, ເຊິ່ງໃນປີທີ່ຜ່ານມາແມ່ນສາມາດປະຕິບັດໄດ້ 3.8 ລ້ານກວ່າໂຕນ. ຖ້າທຽບໃສ່ອັດຕາຄວາມຕ້ອງການການບໍລິໂພກພາຍໃນປະເທດ ແມ່ນປະມານ 2.5 ລ້ານໂຕນ, ເຫັນວ່າມີເຂົ້າເຫຼືອແຫ່ໄວ້ເພື່ອອຸດສາຫະກຳປຸງແຕ່ງ ແລະ ກໍສົ່ງອອກໄປຕ່າງປະເທດ. ນອກຈາກການຜະລິດເຂົ້າແລ້ວ, ການຜະລິດພືດສະບຽງອາຫານອື່ນໆ ຢ່າງເຊັ່ນ ສາລີຫວານ, ເຜືອກມັນ, ພືດຜັກ, ໝາກໄມ້ອື່ນໆ ກໍສາມາດປະຕິບັດໄດ້ 2.39 ລ້ານໂຕນ. ການຜະລິດພືດສິນຄ້າ ສາມາດປະຕິບັດໄດ້ລື່ນແຜນການທີ່ວາງໄວ້. ການສົ່ງອອກພືດ ແລະ ຜະລິດຕະພັນພືດສາມາດປະຕິບັດໄດ້ 1.38 ຕື້ໂດລາສະຫະລັດ, ລື່ນແຜນການແມ່ນ 26% ນັ້ນເອງ. ນອກຈາກນັ້ນແລ້ວ, ການເຈລະຈາ SPS ກັບບັນດາປະເທດຄູ່ຄ້າກໍນັບມື້ຂະຫຍາຍຕົວເພີ່ມຂຶ້ນ ແລະ ກໍດີຂຶ້ນກວ່າເກົ່ານັ້ນເອງ. ສຳລັບການແຜນພັດທະນາໃນຕໍ່ໜ້າ ຈະໄດ້ມີການພັດທະນາລະບົບກະສິກຳສະອາດ ໂດຍເລັ່ງໃສ່ການພັດທະນາລະບົບການກວດກາ ແລະ ຢັ້ງຢືນກະສິກຳສະອາດ, ກຳນົດມາດຕະຖານລວມທາງດ້ານເຕັກນິກຄຸນນະພາບກ່ຽວກັບພືດ ແລະ ຜະລິດຕະພັນພືດ, ກວດກາ ແລະ ການອອກໃບຢັ້ງຢືນມາດຕະຖານກະສິກຳອິນຊີ ແລະ ກະສິກຳທີ່ດີ ໃຫ້ສາມາດເຊື່ອມໂຍງໄດ້ກັບອາຊຽນ, ພາກພື້ນ ແລະ ສາກົນ. ເອົາໃຈໃສ່ຄຸ້ມຄອງ ແລະ ກວດກາປັດໄຈການຜະລິດ ຢ່າງເຊັ່ນ ຝຸ່ນ, ແນວພັນ, ຢາປາບສັດຕູພືດ ແລະ ເຕັກນິກວິຊາການທາງດ້ານການປູກຝັງ ໃນການຜະລິດສະບຽງອາຫານ ແລະ ສິນຄ້າ ໃຫ້ເຂົ້າສູ່ລະບຽບຫຼັກການຢ່າງເຄັ່ງຄັດ. ເພີ່ມທະວີຄວາມຮັບຜິດຊອບໃນການຄຸ້ມຄອງ, ຊຸກຍູ້, ກວດກາ ແລະ ອຳນວຍຄວາມສະດວກຕໍ່ການລົງທຶນທາງດ້ານການປູກຝັງ, ລະບົບຄ່ຽນຖ່າຍສິນຄ້າ ແລະ ລະບົບຮົມຢາໃຫ້ມີຄວາມເຂັ້ມແຂງເປັນລະບົບຄົບຊຸດ ເພື່ອຊຸກຍູ້ສົ່ງເສີມການຜະລິດພືດສະບຽງອາຫານ, ການຜະລິດພືດເປັນສິນຄ້າ, ການປຸງແຕ່ງຊົມໃຊ້ພາຍໃນ ແລະ ສົ່ງອອກໃຫ້ມີປະສິດທິພາບ ແລະ ມີປະສິດທິຜົນຕາມທິດກະສິກຳສະອາດ, ປອດໄພ ແລະ ເປັນມິດຕໍ່ສິ່ງແວດລ້ອມ. ຕ້ອງຂໍຊົມເຊີຍທາງດ້ານການຜະລິດເຂົ້າໃນຂອບເຂດທົ່ວປະເທດ, ທ່ານຜູ້ຊົມ, ຖືວ່າ ພິທີດັ່ງກ່າວໄດ້ໄຂຂຶ້ນໃນວັນທີ 31 ກໍລະກົດ 2026 ເຂົ້າຮ່ວມ ແລະ ປາຖະກະຖາໂດຍທ່ານນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ທ່ານປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີຄະນະພັກກະຊວງ, ປະທານສະຫະພັນແມ່ຍິງກະຊວງ, ປ້າອາວຸໂສບຳນານ, ຄອບຄົວການນຳກະຊວງ, ແຂກຖືກເຊີນ ພ້ອມດ້ວຍສະມາຊິກແມ່ຍິງເຂົ້າຮ່ວມດ້ວຍກັນ. ໃນພິທີ, ທ່ານນາງ ອາລີ ວົງໜໍ່ບຸນທຳ ກໍໄດ້ຫວນຄືນປະຫວັດມູນເຊື້ອການເຕີບໃຫຍ່ຂະຫຍາຍຕົວ ແລະ ຜົນງານໃນຕະຫຼອດໄລຍະ 71 ປີຜ່ານມາ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງມູນເຊື້ອອັນດີງາມ, ມູນເຊື້ອພິລະອາດຫານ ທີ່ໄດ້ປະກອບສ່ວນອຸທິດເຫື່ອແຮງ, ສະຕິປັນຍາເຂົ້າໃນພາລະກິດຕໍ່ສູ້ກູ້ຊາດ, ຄຽງບ່າຄຽງໄຫຼ່ກັບເພດຊາຍ ດ້ວຍນ້ຳໃຈເສຍສະຫຼະຢ່າງສູງສົ່ງ, ເດັດດ່ຽວ ຕໍ່ສູ້ຢ່າງພິລະອາດຫານ, ສ້າງຜົນງານການປະກອບສ່ວນອັນໃຫຍ່ຫຼວງຂອງແມ່ຍິງລາວໃນພາລະກິດຕໍ່ສູ້ກູ້ຊາດ ແລະ ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະຜ່ານມາຈົນເຖິງປັດຈຸບັນ. ຈາກນັ້ນ, ອົງການຕາງໜ້າກົມຈັດຕັ້ງສູນກາງສະຫະພັນແມ່ຍິງລາວ ກໍໄດ້ຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍຊົມເຊີຍ ແລະ ພິທີມອບໃບຍ້ອງຍໍໃຫ້ແກ່ສະຫະພັນແມ່ຍິງກະຊວງ ແລະ ສະມາຊິກແມ່ຍິງທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ສະໄໝທີ 8 ນັບແຕ່ປີ 2021 ຈົນເຖິງປີ 2025. ພ້ອມດຽວກັນນີ້, ຜູ້ເຂົ້າຮ່ວມກໍໄດ້ທ່ຽວຊົມ ແລະ ກໍຊື້ຜະລິດຕະພັນຕ່າງໆໃນຕະຫຼາດນັດສີຂຽວນຳຕື່ມອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງພິທີທີ່ເພິ່ນໄດ້ຈັດຂຶ້ນເພື່ອເປັນການຫວນຄືນມູນເຊື້ອວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ. ຄະນະບໍລິຫານງານຊາວໜຸ່ມເມືອງສັງທອງ ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມເຜີຍແຜ່ກົດລະບຽບຄະນະຊາວໜຸ່ມ ແລະ ກົດລະບຽບຈັດຕັ້ງເຍົາວະຊົນທັນວາ ສະໄໝທີ 9 ຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເຊິ່ງໄດ້ຈັດຂຶ້ນໃນວັນທີ 27 ກໍລະກົດ 2026 ນີ້ ຢູ່ທີ່ສະໂມສອນຂອງເມືອງດັ່ງກ່າວ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ໄອສູນ ສະພັງທອງ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງສັງທອງ, ທ່ານນາງ ດາວັນ ຊາມຸນຕີ ເລຂາຄະນະບໍລິຫານງານຊາວໜຸ່ມເມືອງສັງທອງ, ມີບັນດາຊາວໜຸ່ມອ້ອມຂ້າງເມືອງ, ຊາວໜຸ່ມບ້ານ, ຜູ້ຮັບຜິດຊອບວຽກງານຊາວໜຸ່ມກຳມະບານເຂົ້າຮ່ວມກັນຢ່າງພ້ອມພຽງ. ຈຸດປະສົງຂອງກອງປະຊຸມກໍເພື່ອເຮັດໃຫ້ຄະນະຊາວໜຸ່ມປະຊາຊົນປະຕິວັດລາວໃນແຕ່ລະຂັ້ນ, ສະມາຊິກຊາວໜຸ່ມໃນແຕ່ລະສະຫາຍ ໄດ້ຮັບຮູ້ ແລະ ເຂົ້າໃຈຢ່າງລະອຽດ, ກຳແໜ້ນເລິກເຊິ່ງ ແລະ ເປັນເອກະພາບໃນການຈັດຕັ້ງປະຕິບັດໃນຂອບເຂດທົ່ວປະເທດ, ເພື່ອແນະນຳອະທິບາຍເນື້ອໃນບາງມາດຕາໃຫ້ລະອຽດຈະແຈ້ງ ແລະ ຮັດກຸມ, ສະດວກໃນການຈັດຕັ້ງປະຕິບັດກົດລະບຽບຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ. ໃນຕອນທ້າຍຂອງກອງປະຊຸມ ຍັງໄດ້ຮັບຟັງການໂອ້ລົມຂອງທ່ານປະທານ ເພື່ອເປັນເຂັມຊີ້ທິດເຍືອງທາງໃນການຈັດຕັ້ງປະຕິບັດວຽກງານຂອງຊາວໜຸ່ມໃຫ້ມີຄວາມເຂັ້ມແຂງ ແລະ ສຳເລັດຕາມໜ້າທີ່ທີ່ມີການຕັ້ງເປົ້າໝາຍໄວ້ນັ້ນເອງທ່ານຜູ້ຊົມ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງ ໃນຄັ້ງວັນທີ 31 ກໍລະກົດ 2026 ຄະນະຊາວໜຸ່ມຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ ໄດ້ຈັດພິທີປະກາດວຽກງານສີບຸກປະຈຳປີ 2025 ຢູ່ທີ່ພະແນກດັ່ງກ່າວ ໂດຍການເຂົ້າຮ່ວມຂອງທ່ານສະຫາຍ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ, ທ່ານສະຫາຍ ສໍລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ມີຄະນະພັກຮາກຖານ, ຄະນະໜ່ວຍພັກ ພ້ອມດ້ວຍສະມາຊິກຊາວໜຸ່ມເຂົ້າຮ່ວມດ້ວຍກັນ. ໃນພິທີ, ສະຫາຍ ພັນມະນີ ເພັງພັກດີ ເລຂາຄະນະບໍລິຫານງານຊາວໜຸ່ມຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ ກໍໄດ້ຕີລາຄາເຖິງການຈັດຕັ້ງວຽກງານຂໍ້ແຂ່ງຂັນສີບຸກປະຈຳປີ 2025 ແລະ ທິດທາງແຜນການໃນປີ 2026 ເຊິ່ງວ່າທ່ານສະຫາຍກໍໄດ້ຍົກໃຫ້ເຫັນທັງດ້ານດີ, ດ້ານທີ່ພົ້ນເດັ່ນໃນຫຼາຍດ້ານ, ເຊິ່ງໄດ້ສະແດງອອກໃນການຕີລາຄາການຈັດຕັ້ງປະຕິບັດຂໍ້ແຂ່ງຂັນສີບຸກ ກໍຄື ທາງດ້ານແນວຄິດ ປະຕິບັດໄດ້ 94 ສ່ວນຮ້ອຍ, ດ້ານຝຶກຝົນຫຼໍ່ຫຼອມຮ່ຳຮຽນ ປະຕິບັດໄດ້ 94 ສ່ວນຮ້ອຍ, ດ້ານການຈັດຕັ້ງປະຕິບັດໄດ້ແມ່ນ 93 ສ່ວນຮ້ອຍ, ດ້ານວິຊາຊີບສ້າງວຽກເຮັດງານທຳສາມາດປະຕິບັດໄດ້ 94 ສ່ວນຮ້ອຍ. ພ້ອມນີ້ໃນພິທີຍັງໄດ້ມອບເປັນໃບຢັ້ງຢືນສີບຸກໃຫ້ແກ່ຄະນະຊາວໜຸ່ມຮາກຖານຈຳນວນໜຶ່ງໃບ, ໜ່ວຍຊາວໜຸ່ມຂຶ້ນກັບຈຳນວນສາມໜ່ວຍ ແລະ ກໍມອບໃບຍ້ອງຍໍໃຫ້ແກ່ສະມາຊິກຊາວໜຸ່ມດີເດັ່ນຈຳນວນ 32 ສະຫາຍ. ໃນໂອກາດດຽວກັນກໍໄດ້ຜ່ານຂໍ້ຕົກລົງສີບຸກຮາກຖານໜ່ວຍ ແລະ ຕາງໜ້າໜ່ວຍຮັບໃບຍ້ອງຍໍສີບຸກ, ໄດ້ຜ່ານຂໍ້ຕົກລົງຂອງທາງຊາວໜຸ່ມພົ້ນກະສຽນ ແລະ ມອບຂອງຂວັນໃຫ້ເປັນລາງວັນ ແລະ ກໍມອບເປັນໃບຍ້ອງຍໍຜົນງານຂອງຊາວໜຸ່ມພົ້ນກະສຽນໃນໄລຍະທີ່ຜ່ານມາ. ຫຼັງຈາກນັ້ນ ຊາວໜຸ່ມຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ ທັງເຈັດສະຫາຍ ກໍໄດ້ຂຶ້ນຈັບມືແຂ່ງຂັນຮັກສາມູນເຊື້ອຂໍ້ແຂ່ງຂັນສີບຸກນຳຕື່ມອີກດ້ວຍ. ເຊິ່ງວ່າໃນຕອນທ້າຍຂອງພິທີກໍຍັງໄດ້ຮັບຟັງການມີຄຳເຫັນໂອ້ລົມຈາກທ່ານສະຫາຍ ຫຸມແພງ ສີສົມບັດ ແລະ ກໍທ່ານສະຫາຍ ສາລະພິດ ສູນວໍລະວົງ ເພື່ອເປັນເຂັມຊີ້ທິດເຍືອງທາງນຳຕື່ມອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງຂໍ້ມູນ